ຊ່ອຍແດ່ ໂຈນດຶງກະເປົາ. Help me, Slip Man! Help me, Slip Man! ຂອບໃຈທີ່ມາຊ່ວຍຂ້ອຍເດີ້. ວ່າແຕ່ເຈົ້າຄື ເສືອຊ່ອນແມນ. ໄອ້ພວກຢ່າງໜ້າລັງກຽດ ມັນທຳໃຫ້ສະເດັດແມ່ພະຍາຕ້ອງຕາຍ ຂ້າມັນຖືກຕ້ອງແລ້ວເພຄະ. ຂ່າວດ່ວນ, ເກີດເຫດໄຟໄໝ້ທີ່ແອັບແອກແກນໂຮເທວ. ມີຜູ້ທີ່ຍັງຕິດຢູ່ໃນອາຄານຫຼາຍສິບຊີວິດ, ເຊິ່ງມີທີມງານບາງສ່ວນໄດ້ເຂົ້າໄປຊ່ວຍແລ້ວ. ຫວັງວ່າຈະຊ່ວຍເຫຼືອຄົນທັງໝົດອອກມາໄດ້. ເຫດເພີງໄໝ້ຄາດວ່າເກີດຈາກໄຟຟ້າລັດວົງຈອນ. ຖ້າມີຄວາມຄືບໜ້າແນວໃດຈະມາລາຍງານຕື່ມ. ອ້າວ ນັ້ນ ສະລິບແມນ. ມັນບໍ່ແມ່ນສະລິບແມນ. ແລ້ວເຂົາເປັນໃຜ? ທ່ານຜູ້ຊົມຮູ້ບໍ່? ຂ້າພະເຈົ້າບໍ່ຮູ້. ຂ້າພະເຈົ້າ ທະນວຍ ຊວຍເບິດປີ ຂໍລາໄປກ່ອນ. ຂໍຂອບໃຈ. ສະບາຍດີທ່ານຜູ້ຊົມ. ຫຼັງຈາກຜ່ານໄປປະມານ 1 ຊົ່ວໂມງ, ທີມງານດັບເພີງກໍສາມາດຄວບຄຸມເປວເພີງໄວ້ໄດ້. ແຕ່ຍັງມີອີກສິ່ງໜຶ່ງທີ່ສຳຄັນບໍ່ແພ້ກັນ, ນັ້ນກໍຄື ມີບຸກຄົນນິລະນາມໄດ້ເຂົ້າໄປຊ່ວຍຄົນທີ່ຕິດຢູ່ໃນຕຶກອາຄານນັ້ນ, ເຊິ່ງສາມາດຊ່ວຍທຸກຄົນໄດ້, ບໍ່ມີຜູ້ເສຍຊີວິດ, ມີແຕ່ບາດເຈັບເລັກນ້ອຍ. ເຮົາຈະພາມາສຳພາດລາວເບິ່ງວ່າເປັນແນວໃດ. ເຈົ້າມີຄວາມຮູ້ສຶກແນວໃດທີ່ສາມາດຊ່ວຍເຫຼືອຫຼາຍສິບຊີວິດທີ່ຕິດຢູ່ໃນຕຶກອາຄານແຫ່ງນັ້ນ? ສົງໄສຍັງຕື່ນເຕັ້ນ, ບໍ່ເຄີຍອອກໂທລະທັດຈັກເທື່ອ. ຖາມຄຳຖາມຕໍ່ໄປເລີຍ. ເຈົ້າຮູ້ໂຕບໍ່ວ່າເຈົ້າເປັນຮີໂຣຂອງຊຸມຊົນເຮົາແລ້ວ? ຊິຖາມຄຳຖາມສຸດທ້າຍ. ເຈົ້າມີຊື່ວ່າແນວໃດ? ເສືອຊ່ອນແມນ. ລາວຄືເສືອຊ່ອນແມນ. ຂອບໃຈຫຼາຍໆເດີ້ ເສືອຊ່ອນແມນ ທີ່ຊ່ອຍພວກຂ້ອຍໄວ້. ຮີໂຣຄົນໃໝ່. ຂອບໃຈຫຼາຍໆ ເສືອຊ່ອນແມນ. ຮີໂຣຂອງພວກເຮົາ. ມີຮີໂຣແບບເສືອຊ່ອນແມນ ຄືຊິອຸ່ນໃຈສະບາຍຫາຍຫ່ວງ. ຂ່າວດ່ວນ, ເກີດເຫດຄົນຮ້າຍຈັບເດັກນ້ອຍເປັນຕົວປະກັນ, ເຊິ່ງຄົນຮ້າຍມີອາການເມົາຢາ. ເຈົ້າໜ້າທີ່ໄດ້ເຂົ້າລ້ອມໄວ້ແລ້ວ, ແຕ່ຍັງບໍ່ມີທ່າທີທີ່ຄົນຮ້າຍຈະມອບຕົວ. ພວກສູຢ່າເຂົ້າມາໄດ໋, ບໍ່ຊັ້ນເດັກນ້ອຍຄົນນີ້ຕາຍ. ກູຕ້ອງການເສບຢາ, ສົ່ງຢາມາໃຫ້ກູດຽວນີ້, ແລ້ວກູຊິປ່ອຍເດັກນ້ອຍຄົນນີ້ໄປ. ສົ່ງຢາມາໃຫ້ກູ, ກູຕ້ອງການຢາ. ຢາ. ເຫັນຂ່າວແລ້ວ, ຊຸມຊົນຂອງເຮົາມີຮີໂຣຄົນໃໝ່, ວ່ອງໄວ ແລະ ແຂງແກ່ນຫຼາຍ. ໃນຕອນນີ້ຊາວບ້ານກໍໄດ້ຍົກຍ້ອງສັນລະເສີນໃຫ້ເປັນຮີໂຣຄົນໃໝ່ແລ້ວ. ຊິມາຕອກຢ້ຳເຮັດຫຍັງລະດັອກ? ດັອກເຕີ, ເວົ້າເວີດນາມແດ່. ຂ້ອຍຢາກແຂງແກ່ນຂຶ້ນ, ຢາກມີພະລະກຳລັງ, ຢາກວ່ອງໄວ. ພໍຊິມີທາງເຮັດໃຫ້ຂ້ອຍຢູ່ບໍ່ດັອກເຕີ? ໂຕນີ້ມັນກໍຂຶ້ນຢູ່ກັບຜູ້ກ່ຽວເອງ, ບໍ່ແມ່ນຊິເອົາເວລາແຕ່ໄປຊັກເຄື່ອງ, ປັດເຮືອນໜຶ້ງເຂົ້າ, ແລ້ວຊິເອົາພະລະກຳລັງມາແຕ່ໃສ? ກະແນວອີເມຍມັນໃຊ້ເນາະ, ບໍ່ເຮັດມັນກະຮ້າຍມັນກະຈົ່ມ. ແຕ່ຂ້ອຍຄິດວ່າການຊັກເຄື່ອງ, ປັດເຮືອນໜຶ້ງເຂົ້າ ຫຼື ວຽກເຮືອນຕ່າງໆ, ມັນກໍເປັນການຝຶກຝົນຕົນເອງໄປໃນໂຕເດ້ດັອກເຕີ. ຝຶກກຳລັງ ແລະ ສະມາທິ. ໃສກຳລັງ? ພໍຊິໄປແຂ່ງກັບເສືອຊ່ອນແມນໄດ້ຢູ່ບໍ່? ແລະ ຢ່າເຂົ້າຂ້າງໂຕເອງຫຼາຍວ່າເປັນການຝຶກຝົນ, ເມຍໃຊ້ກະວ່າແດ່. ໃຜຊິກ້າເວົ້າວ່າຢ້ານເມຍເນາະ? ເວົ້າອ້ອມໆແດ່ແຫຼະ. ວ່າແຕ່ມີຫຍັງແດ່ທີ່ຊິເຮັດໃຫ້ຂ້ອຍມີພະລະກຳລັງເພີ່ມຂຶ້ນແດ່? ຂອງແບບນັ້ນມັນບໍ່ມີດອກ, ຢາກໄດ້ກໍໄປຫາເອົາເອງ. ເອົາ, ເອົານີ້ໄປໃຊ້, ມັນອາດຊິຊ່ວຍໄດ້ໃນຍາມສຸກເສີນ. ຄົງຊິເບິດເວລາຂອງຂ້ອຍແລ້ວລະ ດັອກເຕີ. ມັນໜ້າຈະເປັນຍຸກໃໝ່ ຍຸກຂອງເສືອຊ້ອນແມນ. ແຕ່ຢ່າງໃດກໍຢ່າດ້ອຍຄ່າຕົວເອງ. ຄົນເຮົາມັນມີຄຸນຄ່າໃນຕົວເອງ. ມື້ນີ້ມັນອາດຈະບໍ່ແມ່ນ, ມື້ໜ້າກໍອາດຈະບໍ່ແມ່ນ. ແລ້ວມື້ໃດມັນຊິແມ່ນ? ມັນຕ້ອງມີມື້ທີ່ແມ່ນຈັກມື້ຫັ້ນລະ. ແຕ່ກໍຍັງແປກໃຈຢູ່ເລື່ອງໜຶ່ງ. ເຄີຍສົງໄສບໍ່ວ່າເສືອຊ້ອນແມນເປັນໃຜ ແລະ ເປັນຫຍັງຕ້ອງມາທີ່ຊຸມຊົນຂອງເຮົາ? ມາແຕ່ໃສກໍຍັງບໍ່ຮູ້ເລີຍ. ຮີໂຮ່ບໍ່ຈຳເປັນຕ້ອງໃຫ້ຮູ້ທີ່ມາທີ່ໄປ, ພຽງແຕ່ໄດ້ເປັນຮີໂຮ່ກໍພໍ. ຄືຂ້ອຍນີ້ລະ, ຖ້າເປັນໄປໄດ້ຂ້ອຍກໍບໍ່ຢາກໃຫ້ຄົນຮູ້ດອກວ່າຂ້ອຍຊັກເຄື່ອງ, ລ້າງຖ້ວຍ, ປັດເຮືອນໃຫ້ເມຍ. ຮີໂຮ່ຜີບ້າອີ່ຫຍັງຢ້ານເມຍ? ຮີໂຮ່ມັນຢູ່ໃນສາຍເລືອດ. ຮີໂຮ່ບໍ່ວ່າແນວໃດກໍຕ້ອງຄືຮີໂຮ່. ເກີດເຫດດ່ວນເຫດຮ້າຍ ແລະ ເຫດບໍ່ຄາດຝັນ. ເສືອຊ້ອນແມນໄດ້ເຂົ້າປຸ້ນທະນາຄານ ພ້ອມຈັບຕົວປະກັນໄວ້ຫຼາຍຄົນ. ບໍ່ໜ້າເຊື່ອວ່າຮີໂຮ່ຄົນໃໝ່, ຮີໂຮ່ຂອງຊຸມຊົນເຮົາຈະກໍ່ເຫດແບບນີ້. ເຫດຈູງໃຈຄັ້ງນີ້ຍັງບໍ່ຮູ້ວ່າເກີດຈາກຫຍັງ ຫຼື ມີຄົນຢູ່ເບື້ອງຫຼັງ. ເຈົ້າຕ້ອງໄດ້ກອບກູ້ສັກສີຂອງເຈົ້າກັບຄືນມາແລ້ວ. ນີ້ເປັນໂອກາດທີ່ເຈົ້າຈະໄດ້ສະແດງຝີມືອີກຄັ້ງໜຶ່ງ ໃຫ້ຄົນໄດ້ຮັບຮູ້ວ່າເຈົ້າຄືຮີໂຮ່ຕົວຈິງຂອງຊຸມຊົນເຮົາ. ຖ້າກັບມາແລ້ວ ຢ່າລືມເຄື່ອງທີ່ແຊ່ໄວ້ເດີ້. ຊັກໃຫ້ເບິດ. ໄດ້ເລີຍເມຍ, ຂ້ອຍບໍ່ລືມວຽກຂ້ອຍຢູ່ແລ້ວ. ເຈົ້າໄປໄດ້ແລ້ວລະ, ໄປກອບກູ້ສັກສີຂອງເຈົ້າຄືນ. ບໍ່ໜ້າເຊື່ອເລີຍວ່າເຈົ້າຊິເປັນຄົນແບບນີ້. ນີ້ບໍ ຮີໂຮ່ຂອງໝູ່ບ້ານ? Help me Sleep Man! ນີ້ບໍທີ່ຊາວບ້ານຍົກຍ້ອງໃຫ້ເປັນຮີໂຮ່? ສຸດທ້າຍກໍເຜີຍຕົວຈິງອອກມາ, ໂຈນໃນຄາບຮີໂຮ່. ເປັນຮີໂຮ່ແລ້ວໄດ້ຫຍັງ? ໄດ້ແຕ່ການຍົກຍ້ອງ, ແຕ່ຊີວິດການເປັນຢູ່ບໍ່ດີຂຶ້ນເລີຍ. ຊ່ວຍເຫຼືອທຸກຄົນທີ່ຕ້ອງການ, ແຕ່ບໍ່ສາມາດຊ່ວຍເຫຼືອຊີວິດການເປັນຢູ່ຂອງຕົວເອງໄດ້. ຊື່ສຽງ, ກຽດຕິຍົດ, ມັນກິນບໍ່ໄດ້. ເງິນ, ຕ້ອງເງິນເທົ່ານັ້ນຄືວ່າເຈົ້າ. ແລ້ວເປັນຫຍັງຕ້ອງເຮັດໃຫ້ຕົວເອງເປັນຮີໂຮ່? ທຳອິດກໍຕ້ອງການຊ່ວຍຄົນຫັ້ນແຫຼະ, ແຕ່ເຫດທີ່ເຮັດໃຫ້ກູປ່ຽນໃຈ, ແມ່ກູປ່ວຍເປັນມະເຮັງເນື້ອງອກໃນສະໝອງ. ໝໍບອກຕ້ອງໄດ້ຜ່າຕັດຢ່າງດຽວຈຶ່ງຈະລອດ, ແຕ່ມັນໄດ້ໃຊ້ເງິນຫຼາຍ. ກູກໍບອກໝໍວ່າຊ່ວຍຊີວິດແມ່ຂ້ອຍໄດ້ບໍ່? ໝໍບອກວ່າບໍ່ມີເງິນກໍບໍ່ສາມາດຊ່ອຍໄດ້. ເປັນຮີໂຮ່ບໍ່ມີເງິນກໍເທົ່ານັ້ນ. ມຶງເດ ເປັນຮີໂຮ່ແລ້ວໄດ້ຫຍັງ? ໄດ້ຊ່ວຍຄົນ, ໄດ້ປົກປ້ອງຄົນທີ່ເຮົາຮັກ. ກູປົກປ້ອງທຸກຄົນໄດ້, ແຕ່ຊີວິດແມ່ກູຄົນດຽວ ກູບໍ່ສາມາດປົກປ້ອງໄດ້. ເສຍໃຈນຳ, ແຕ່ຢ່າງໃດມຶງກໍໄດ້ເຮັດສິ່ງທີ່ຜິດລົງໄປແລ້ວ. ມອບຕົວກັບຕຳຫຼວດຊະ. ບໍ່ຕ້ອງເວົ້າຍາວ, ເຂົ້າມາໄດ້ແລ້ວ. ຫຼືຊິໃຫ້ກູເປັນຄົນເປີດ? ໄດ້ເລີຍ, ເຂົ້າມາ. ເອົານີ້ໄປໃຊ້, ມັນອາດຊິຊ່ວຍໄດ້ໃນຍາມສຸກເສີນ.